ເຮົາຊິພາແວະເຂົ້າໄປເບິ່ງສະຖານີລົດເມ ໜ່ວຍລົດເມ ລົດໄຟ ສະຖານີລົດໄຟວຽງຈັນຄຳສະຫວາດ ເປັນສະຖານີລົດໄຟລາວໄທເນາະ ເປີດໃຊ້ບໍລິການແລ້ວເດ້ເນາະ. ໃຜຢາກໄປປະເທດໄທ ໄປກຸງເທບ ໄປຫຍັງກະມາໃຊ້ບໍລິການໄດ້. ລາວໄທ Train Station. ອັນນີ້ທາງເຂົ້າໄປ ໂອ້ ເຂົາເຈົ້າເຮັດກວ້າງໃຫຍ່ດີເດ້ ທາງວົງວຽນຂະໜາດໃຫຍ່ຢູ່ນີ້. ທາງເຂົ້າມາເນາະ ແຕ່ກີ້ເຮົາມາຖ່າຍຕັ້ງແຕ່ຕອນບໍ່ທັນໄດ້ເປີດໃຊ້ ດຽວນີ້ເພິ່ນເປີດແລ້ວ ແຕ່ວ່າຍັງບໍ່ໄດ້ມາອັບເດດໃຫ້ເບິ່ງ ໄປເບິ່ງ ລອງເບິ່ງເນາະ ເປັນແນວໃດ. ຄິດວ່າຄົນບໍ່ໜ້າຈະມາໃຊ້ບໍລິການຫຼາຍຄືລົດໄຟລາວຈີນເນາະ ກະຊິມີຢູ່ ແຕ່ວ່າບໍ່ຫຼາຍດອກ ຢ້ານບໍ່ຫຼາຍ. ສັງເກດລົດທີ່ມາຈອດນີ້ກໍບໍ່ຫຼາຍ ມີໜ້ອຍໜຶ່ງ ແຕ່ວ່າເປັນສະຖານີທີ່ວ່າໃຫຍ່ເນາະ ໃຫຍ່ຢູ່ເດ້ ເກືອບສ່ຳລາວຈີນພຸ້ນລະ ໃຫຍ່ເຕີບ. ສະຖານີລົດໄຟລາວໄທຄຳສະຫວາດເນາະ ໄປໄທກໍພຸ້ນແຫຼະ ໄປລົງຢູ່ກຸງເທບອະພິວັດເນາະ ສະຖານີກຸງເທບອະພິວັດ ນີ້ ຮຽບຮ້ອຍແລ້ວເດີ ເປີດໃຊ້ເປັນທາງການແລ້ວເນາະ. ໃຜຢາກເດີນທາງໂດຍລົດໄຟເນາະ ລາຄາປະມານ 1000 ບາດເນາະ ໃນການເດີນທາງໄປ 1000 ບາດ. ງຽບເນາະ ງຽບເຫງົາ ບໍ່ຄ່ອຍມີຄົນມາສ່ຳ ຈອດລົດຄ້າງຄືນວ່າຫ້າມ. ເຮົາມານີ້ ເຮົາຈອດນີ້ໄດ້ຫວາ ຫຼືວ່າຜ່ານຊື່ໆ? ໂອ້ ຫ້າມຈອດຫວາ ຫຼືວ່າຈອດ ຈອດໄດ້ຫຼືຈອດບໍ່ໄດ້ນີ້? ຈອດໄດ້ຊົ່ວຄາວ temporary parking. ດ້ານໃນເນາະທ່ານຜູ້ຊົມ ມີຜູ້ໂດຍສານໜ້ອຍໜຶ່ງເນາະ ກຽມເດີນທາງ. How can I take photo? ເຮົາພາມາເບິ່ງໜ້ອຍໜຶ່ງເນາະທ່ານຜູ້ຊົມ. ຫຼັງຈາກທີ່ເພິ່ນເປີດເປັນທາງການແລ້ວ ກໍບໍ່ໄດ້ເຄີຍມາຈັກເທື່ອເລີຍເນາະ ເດີນທາງກໍບໍ່ມີໂປຣແກຣມ ກໍຢາກໄປຢູ່ເນາະ ຢາກໄປກຸງເທບ ໂດຍຂີ່ລົດໄຟໄປນີ້ກໍໜ້າຈະສະດວກສະບາຍຢູ່. ຢູ່ນີ້ກໍຊິມີບ່ອນຂາຍປີ້ ປະຊາສຳພັນ ຫ້ອງນ້ຳເນາະ. ໂອ້ ນີ້ຜູ້ໂດຍສານມີຢູ່ເດ້ນີ້ ເບິ່ງເວລາເດີ. ອັນນີ້ກະເປັນບັນຍາກາດດ້ານໃນເນາະ ກວ້າງໃຫຍ່ດີ ແຕ່ວ່າບໍ່ແມ່ນຫ້ອງແອຄືລົດໄຟລາວຈີນເນາະ. ໂອ້ ຊື້ປີ້ຢູ່ນີ້ກໍໄດ້ເດ້ນີ້ ລົດໄຟລາວຈີນ ຊື້ປີ້ຢູ່ນີ້ກໍໄດ້ເນາະ ມີບ່ອນຊື້ ເປັນງຽບໆເນາະ. ບ່ອນຂາຍປີ້ນີ້ກໍຄືຕອນເຊົ້າ 8 ໂມງເຄິ່ງ ຮອດ 11 ໂມງເຄິ່ງເນາະ ມາຂາຍ. ຕອນແລງກໍຊິມີເວລາ 13 ໂມງເຄິ່ງ ຮອດ 18 ໂມງເຄິ່ງເນາະ. ຊື້ປີ້ລົດໄຟລາວຈີນກໍໄດ້ຢູ່ນີ້ ມີບ່ອນຊື້ຄືກັນເນາະ. ລາວ China Railway Ticket Counter ຢູ່ນີ້. ສອບຖາມ 9 ຫາ 11 ເຄິ່ງ 13 ຫາ 17. ຄ່າເກັບປີ້ ອັນ ສອບຖາມໄດ້ບໍ່? ວຽງຈັນໄປຫຼວງພະບາງລາຄາເທົ່າໃດ? 350,000 ເຈົ້າ. 350,000 ທຳມະດາບໍ່? ລົດທຳມະດາ ມັນຈະມີຫຼາຍລາຄາ ສາມລາຄາຫວາ? ແມ່ນລະ ຈະມີບ່ອນນັ່ງຊັ້ນໜຶ່ງ ຊັ້ນສອງ. ຊັ້ນສອງເທົ່າໃດລາຄາ? ຊັ້ນສອງ 350,000. ຊັ້ນສອງ 350,000 ອັນແບບຕົວນັ້ນເດ້ ລົດ 542,000. ອີກອັນໜຶ່ງ ໂອ້ ແພງສຸດນີ້ 975,000. ຖ້າວ່າເຮົາມາຈອງມີເສຍຄ່າທຳນຽມບໍ່? ເອີ ຊື້ຢູ່ນີ້ ຖ້າວ່າໄປຊື້ຢູ່ສະຖານີແຫຼະບໍ່ໄດ້ເສຍ. ເຮົາຈອງລ່ວງໜ້າໄດ້ຈັກມື້? 3 ມື້ເນາະ. ອໍ ຈອງກັບກະ ເຮົາຊິກັບມື້ໃດກະໄປຈອງລ່ວງໜ້າໄດ້ເນາະ. ອັນນ່າ ລົດ ໄອ້ເດັກນ້ອຍກະເກັບລາຄາດຽວກັນກັບຜູ້ໃຫຍ່ບໍ່? ເດັກນ້ອຍສ່ຳໃດ? 120. ເອີ ບໍ່ຮອດ 120 ຖືວ່າບໍ່ໄດ້ເສຍ. 120 ຮອດ 150 ເຊັນແຫຼະເຄິ່ງຄ່າ. ອໍ ໂອເຄ ຂອບໃຈ. ມີແຜນຊິເດີນທາງ ແຕ່ວ່າເປັນທ້າຍເດືອນ. ມາສອບຖາມນະ. ໂອເຄ ໄດ້ຂໍ້ມູນລະ. ນີ້ໜ້າຈະເປັນຄົນທີ່ຈະເດີນທາງໄປໄທເນາະ ມາຖ້າລົດ. ຫ້ອງນ້ຳກະສະດວກສະບາຍເນາະ ສະອາດດີຢູ່. ອາດຈະເປັນຍ້ອນຄົນມາໃຊ້ບໍລິການບໍ່ຫຼາຍແດ່ເນາະ ແຕ່ວ່າເຂົາເຈົ້າກໍເຮັດງາມເດ້ນີ້ເນາະ ແຕ່ບໍ່ເປັນຫ້ອງແອຊື່ໆເນາະ. ມີບ່ອນນັ່ງກິນກາເຟ ກິນນ້ຳຫຍັງລໍຖ້າຢູ່ນີ້ໄດ້. ມີໂອກາດຈັ່ງຊິເດີນທາງເນາະທ່ານຜູ້ຊົມ ກໍຢາກລອງນັ່ງຢູ່ເດ້ ມັນກະໂອເຄຢູ່ເນາະ. ໜ້າຈະສະດວກສະບາຍພໍສົມຄວນເນາະ. ມາຂຶ້ນຢູ່ນີ້ແລ້ວກໍໄປພຸ້ນເລີຍ ຮອດກຸງເທບເລີຍເນາະ. ຕ້ອງຫາປະສົບການຈັກເທື່ອເນາະ ພາລູກພາເມຍໄປທຳມະດາ ຫາປະສົບການໃຫ້ເຂົາເຈົ້າ. ອັນນີ້ກໍບໍລິເວນດ້ານນອກກໍງຽບໆເນາະ. ລົດໄຟລາວຈີນບໍ່ວ່າແຫຼະ ຫຼາຍໂພດອັນນັ້ນ ເຕັມຄົນ. ອໍ ສະຖານີຄຳສະຫວາດເນາະ. ໄປເດີນທາງຕໍ່ທ່ານຜູ້ຊົມ ຈະຜ່ານໄປທາງໄອເຕັກເນາະ. ສະຖານີຄຳສະຫວາດ. ໂອ້ ສະດວກສະບາຍຫຼາຍເດ້ດຽວນີ້ນະ ການເດີນທາງຢູ່ໃນປະເທດລາວເຮົານີ້ ຄືນັກທ່ອງທ່ຽວຈະຂ້າມມາລາວ ແລ້ວກະໄປທ່ຽວຍັງຈຸດຕ່າງໆອີກນະ. ມັນມີຫຼາຍບໍລິການການເດີນທາງເຫຼືອເກີນດຽວນີ້ນະເນາະ. ແຕ່ກີ້ມີແຕ່ລົດເມເດ້ໄປພາກເໜືອນີ້ ມາດຽວນີ້ກໍຄືຈະຂີ່ຍົນໄປກໍໄດ້ເນາະ. ແຕ່ກີ້ກໍມີຍົນຄືກັນເນາະ ແຕ່ວ່າດຽວນີ້ມີເສີມມາ ມີລົດໄຟ. ລົດໄຟກໍມັນລາຄາກໍບໍ່ແພງນະ ຮອດໄວອີກ. ຂີ່ລົດເມແຕ່ກີ້ເນາະ ລາຄາພໍປານກັນກັບລົດໄຟປັດຈຸບັນ ແຕ່ວ່າມັນໃຊ້ເວລາແບບ 10 ຊົ່ວໂມງ 12 ຊົ່ວໂມງຊີ້ນະເນາະ ແລ້ວກໍເມື່ອຍແຫຼະ ເດີນທາງໃຊ້ເວລາດົນ ຫົນທາງກໍບໍ່ດີ ລົດເຕັ້ນລົດດີດກໍເມື່ອຍ. ຂີ່ລົດໄຟ 2 ຊົ່ວໂມງ ນັ່ງແປັບດຽວເນາະ. Okay, I decide to go to Luang Prabang by train, by railway. This month end, maybe start on 25th, 25 go with the family. ອັນນີ້ກໍເປັນທາງເຂົ້າອີກທາງໜຶ່ງຂອງສະຖານີລົດໄຟເນາະ ເປັນທາງປູຄອນກຣີດຢ່າງດີເລີຍ ເບິດສອງຂ້າງ ທາງດີຄືກັນເນາະ. ແຖວນີ້ກໍຊິມີຮ້ານເບຍເນາະ ຮ້ານບັນເທີງຫຼາຍໆ ຕອນແລງໆ ຄົນມາຫຼິ້ນມາທ່ຽວຫຼາຍ ວຽງຈັນ. ອັນນີ້ຄືເສັ້ນທາງບຶງທາດຫຼວງ ຕອນເຂົາເຈົ້າເຮັດທຳອິດ ໂອ້ ທາງດີເດ້ນີ້ ທາງທີ່ກວ້າງ ແຕ່ວ່າດຽວນີ້ຫັ້ນດິນມັນຍົບແລ້ວ ເຂົາເຈົ້າຍັງບໍ່ທັນເຮັດໃໝ່ເນາະ ທາງມັນຈະເປັນຄື້ນ ເປັນຄື້ນເປັນຂຸມເນາະ ດິນບໍ່ແໜ້ນນະ ດິນຖົມໃໝ່. ບຶງທາດຫຼວງ China Special Economic Zone. 済と。 経済と。レイク。 Oh, beautiful car. ສວນສະໜຸກ. ສວນສະໜຸກ. Made by China. China. China, yeah. No, you see many people come, many car. Okay. They just open last month. Oh, running, only one. Only one. ໂອ້ ຝຣັ່ງ ຝຣັ່ງ. Yeah. ມີຄົນມາຢູ່ເນາະ ແຕ່ບໍ່ຫຼາຍ ອັນນ່າ ສວນສະໜຸກນີ້ກໍດີ. ໂອ້ ມາແລ່ນແຕ່ເວັນແທ້ນີ້ ບໍ່ເມື່ອຍບໍ່? Go, go, go. ສວຍ ແດດໆ ກໍມີຄົນມາຫຼິ້ນເສີຍເນາະ ມີຄົນມາຫຼິ້ນເສີຍ. ແຕ່ວ່າຢູ່ນອກມັນກໍລົມດີນັ້ນແຫຼະ ມັນບໍ່ໄດ້ຮ້ອນ ຫຼິ້ນໄດ້ເນາະ ມັນບໍ່ໄດ້ຮ້ອນ ລົມເຢັນ. In the morning. In the morning. Yeah, they will have coffee here. And many people coming for running. Oh, car for sale. Car for sale. BG 50, 40. Oh, many, many model. Car selling here. 4 ton. Coffee shop here. You can eat breakfast. Bread like that. Okay, turn back here. Oh, what? Big bike? Big bike tour? Big bike group? Or they are some doing something? Okay, we go back. ຢູ່ນີ້ນະ ຕອນ 5 ໂມງແລງ. ອັນນີ້ຍັງເວັນຢູ່ເນາະ ຫາກະ 3 ໂມງປາຍ. ທີ່ຈິງກໍມາໄດ້ ມື້ນີ້ບໍ່ຮ້ອນ ມີລົມອີກ ມາໄດ້. ພາເລາະເບິ່ງໂຄງການທາງຫຼວງກ່ອນ ໄປຮອດຈຸດນີ້ແລ້ວກໍພາເບິ່ງ ໃກ້ໆກັບສະຖານີລົດໄຟບ່ອນທີ່ເຮົາຂີ່ມາກິນ ປະມານ 3 ກິໂລແມັດ ສ່ຳນີ້ແຫຼະ. ເພື່ອພັກຢູ່ນີ້ເນາະ ເປັນນັກທຸລະກິດນີ້ຖືວ່າເໝາະສົມສຸດ. ມີອາພາດເມັນ ມີໂຮງແຮມໃຫ້ຢູ່ ຮ້ານອາຫານຫຍັງຕ່າງໆ ແທ້ກໍມີຫຼາຍ. ວຽງຈັນກໍມີແຕ່ແຖວນີ້ແຫຼະ ມີຕຶກສູງນະ. ຖ້າວ່າຈີນບໍ່ມາສ້າງກໍບໍ່ມີຊ້ຳນະ. ຄົນລາວຢູ່ອາໄສທຳມະດາ ເຂົາເຈົ້າກໍເຮັດເຮືອນທຳມະດາແຫຼະ ເຮືອນຫຼັງທຳມະດາຢູ່ ຫຼັງໃຫຍ່ຫຼັງນ້ອຍກໍແລ້ວແຕ່ຖານະເນາະ. ຕ່າງປະເທດ ຈີນບໍຊີ້ນະ ທີ່ວ່າເຂົາເຈົ້າເຮັດຕຶກສູງໆ ກໍຄືພື້ນທີ່ໃນເມືອງເຂົາເຈົ້າມັນມີໜ້ອຍເນາະ. ໃຜກໍຢາກຢູ່ໃນເມືອງກໍຕ້ອງໄດ້ເຮັດຕຶກສູງໆແບບນີ້ ຢາກໄດ້ຢູ່ໃນເມືອງນຳກັນ ອາໄສຢູ່ເປັນຫ້ອງເປັນຫ້ອງໄປແລ້ວກໍແລ້ວນະ. ກຳລັງຂະຫຍາຍຕົວເສດຖະກິດຂອງລາວນະ ກຳລັງຂະຫຍາຍຕົວເດ້. ຕົກມາ 2024 ນີ້ ເຫັນຄວາມແຕກຕ່າງຫຼາຍເນາະ. ຖ້າວ່າໃຜບໍ່ໄດ້ມາລາວດົນນີ້ ກໍຄືມາເຫັນປັບບາດດຽວນີ້ ຮູ້ສຶກແຕກຕ່າງ. Tomorrow night, go to Pakse? Pakse, Pakse. Yeah. ໜ້າກໍເປັນບິກຊີ ໄອເຕັກເນາະທ່ານຜູ້ຊົມ. ບິກຊີກໍເປີດມາໄດ້ໄລຍະໜຶ່ງແລ້ວເດ. ຂຶ້ນໄປລອງຂ້າງເທິງກໍທຳມະດາແຫຼະເນາະ, ຄົນກໍບໍ່ຄ່ອຍຫຼາຍລະ. ບໍ່ຄືຕອນເປີດໃໝ່ເດ້ ກຳລັງເຮີກັນ. Oh, they have festival, car show. Oh. Car show, second hand car. Would you like to see? No? No. Huh? Okay, okay. ໂອ້ ມາຕິດໄຟແດງຢູ່ນີ້ເນາະ. 今夜は予定がなくなったので、いいかもしれない。 72 ໂອເຄ. ໂອເຄ ໂອເຄ. ເຂດບິກຊີ ເຂດໄອເຕັກ ເປັນກະບາດຫຍັງເນາະແຖວນີ້.